ມື້ທີ່ບັນຍາກາດດີ ອາກາດແຈ່ມໃສຄຶກຄື້ນໜ້ອຍໜຶ່ງມື້ນີ້ ທີມງານຄວານຊ້າງ ກິນເຂົ້າຕອນເຊົ້າ. ຫຼັງຈາກກິນເຂົ້າແລ້ວ ກໍຈະໄດ້ກຽມເຄື່ອງເພື່ອໄປປ່າເນາະ ໄປຍ່າງນຳນັກທ່ອງທ່ຽວ ກໍຈະມີນ້ຳ ມີມີດ ເສື້ອຖົງໄປເນາະ ເຮົາກໍຈະໄດ້ຍ່າງເຄິ່ງມື້. ຫຼັງຈາກກຽມເຄື່ອງຂອງແລ້ວ ຮອດເວລານາທີໄປທົວແລ້ວ. ແມ່ແຫຼມ ບຸນຊັບເດີນີ້ ເປີດສາກຕອນເຊົ້າ ຕາເວັນອອກມື້ນີ້ ແດດຄືຈະຮ້ອນ ໄປ ຮູ້ວຽກດີໄດ໋ ແຕ່ລະມື້ເພິ່ນຍ່າງຊຸມື້ຊຸມື້ ຈົນຮູ້ວຽກເລີຍ. ໄປ ໄປປ່າມື້ນີ້ ເປີດສາກຕອນເຊົ້າ. ບາງເທື່ອກໍຈະໄດ້ໃຊ້ລົດຊິງເນາະ ເພື່ອຕາມຫຍ້າໃຫ້ຊ້າງ ບາງໂຕທີ່ຢ້ານນີ້ໄປໄກແບບນີ້ບໍ່ໄດ້ເດ້. ນີ້ຈະແມ່ນຊ້າງ ມີແຕ່ກົກກ້ວຍເນາະ ມື້ນີ້ບໍ່ມີຫຍ້າ. ແມ່ແສງຈັນ ຮັລໂຫຼ ບໍ່ໄດ້ໄປທົວນຳເພິ່ນແລ້ວ ແມ່ແສງຈັນ ເຖົ້າແລ້ວ ເພິ່ນບໍ່ຮັບໄປຍ່າງ ມີແຕ່ຢູ່ຄອກນີ້ແຫຼະ ບໍ່ໄດ້ໄປໄກ. ໝໍຈະຮອດແລ້ວ ອັນນີ້ໝໍຈະຮອດຈຸດໝາຍທີ່ຈະໄດ້ຖ້ານັກທ່ອງທ່ຽວ. ອັນນີ້ຈະເປັນປ່າສັກ ອອກຈາກຄອກກໍປະມານ